ອ່ະ ມາພີ່ນ້ອງເອີຍ ມາຕໍ່ກັນອີກ EP 2 ເນາະພີ່ນ້ອງເອີຍ. ຊື້ມຸ້ງມາໃຫ້ນ້ອງເພິ່ນອີກໂລໜຶ່ງເນາະພີ່ນ້ອງເອີຍ. ນີ້ເອົາຫຼັກມາໃສ່ອີກອັນໜຶ່ງ ແລ້ວເຮັດເປັນປະຕູເລີຍ. ອ່ະ ມາພີ່ນ້ອງເອີຍ ມາຕໍ່ກັນອີກ EP 2 ເນາະພີ່ນ້ອງເອີຍ. ຊື້ມຸ້ງມາໃຫ້ນ້ອງເພິ່ນອີກໂລໜຶ່ງເນາະພີ່ນ້ອງເອີຍ. ໜ້າຈະຮອບຢູ່ລະມັ້ງເນາະ ຮອບຢູ່ດອກບາດນີ້ພີ່ນ້ອງເອີຍ. ໂອ້ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ໂດຍ ສະບາຍດີ. ໂລໜຶ່ງເນາະ. ໂດຍ ປ້າເທຍໂຕ. ໂອ້ ບໍ່ພໍໃຊ່ໄໝເຈົ້າ? ເຈົ້າວ່າໂລໜຶ່ງພໍ? ໄປອ້ອມແຕ່ພຸ້ນມາບໍ່? 2 ໂລນີ້ຊິພໍດີເນາະ. ໂອ້ ບໍ່ພໍຊ້ຳ ເບິ່ງ. ໂອ້ ບໍ່ພໍ. ເອີ ຄັນໂລປາຍນະພໍ. ເອົາເບິ່ງກ່ອນ ໃສ່ເບິ່ງອີກ. ກະຜິດພາດໄປແດ່ໜ້ອຍໜຶ່ງພີ່ນ້ອງເອີຍ. ຍັງບໍ່ພໍບໍ່? ບໍ່ພໍ ຄືເຈົ້າວ່າພໍເນາະ. ເອີ ຕອກໃຫ້ພຸ້ນໄດ້ລະ. ຄັນໂລເຄິ່ງນະ ພໍດີງາມ ພໍດີເປະເລີຍ. ນີ້ບໍ່ພໍ ບໍ່ພໍອີກແລ້ວ. ເປັນຄວາມຜິດ ຄວາມຜິດເຈົ້າຫັ້ນແຫຼະ. ແມ່ນຄວາມຜິດຂ້ອຍດອກ. ໜ້ອຍດຽວ. ໜ້ອຍດຽວ. ເອົາສັງກະສີຫ້າງແລ້ວມາຕອກໃສ່. ສັງກະສີຕົວນັ້ນໄດ້ ບໍ່ໄດ້ໃຊ້ແລ້ວ ແຕ່ວ່າເອົາມາຕອກໃສ່ແລ້ວລະ ມັນເຫຼືອໜ້ອຍດຽວນະ. ເອົາສັງກະສີ ຊິເປັນຫຍັງ? ລອງດຶງຕຶງໆເບິ່ງ ອາດຊິພໍຢູ່ບໍ່ຈັກແຫຼະ. ບໍ່ພໍກໍໜ້ອຍດຽວນະ ຊິເຫຼືອແຕ່ຂ້າງນັ້ນແຫຼະ ເຫຼືອແຕ່ໝ່ອງນີ້ແຫຼະ. ຕະປູມັນແທ້ໆ ນັອດ ບໍ່ແມ່ນຕະປູ. ເບິດເທົ່ານີ້ບໍ່ຕະປູນະ? ຍັງ. ເອີ ດຶງໄວ້ໃນນັ້ນລະ. ຕອກມືກັນນະ. ວ່າຊິພໍກໍບໍ່ພໍຈ້ອຍເນາະ. ໂອ້ຍ ພໍດີກະເທີນພີ່ນ້ອງ. ຄັນຊ່ວງໜ້າແລ້ງນີ້ລົງປູກຜັກຢູ່ເຊພຸ້ນບໍ່? ໂດຍ. ເຄີຍລົງປູກຢູ່ບໍ່ ຜັກຢູ່ເຊ? ເຄີຍ. ມັນຈັ່ງຫົດງ່າຍເດ້. ນ້ຳ ເອົານ້ຳນີ້ເຊໂລດ. ໃຫ້ນ້ອງໆເພິ່ນເຮັດເລີຍພີ່ນ້ອງເອີຍ ເພິ່ນເຮັດເປັນຢູ່. ເຈົ້າກໍມາຢືນພັງນີ້ແຫຼະ ມັນຈັ່ງຕອກງ່າຍ. ຫົວຂາດເລີຍ. ຂຶ້ນມາລອບໜ້າໃຫ້ໄດ້ກິນຜັກເດີ. ຕອກທັງລຸ່ມກ່ອນ ແລ້ວກໍຈັ່ງດຶງທັງເທິງຂຶ້ນ ມັນຈັ່ງງ່າຍ. ຕົກໃສ່ຫົວກັນເນາະ ຕົກຕຳໜ້າຜາກ ໂຢ ສັກຈຸບແລ້ວເດີ. ແລ້ວ ແລ້ວກໍຂຸດນານບາດນີ້. ນີ້ຍັງມັນຫັກບໍ່? ຮຽບຮ້ອຍ ໃຈ. ຕອກສາມເທື່ອ ຕອກຍັງບໍ່ຖືກຢູ່ເນາະ. ນີ້ບາດນີ້ ໂອ້ ເນາະ ພໍກະເທີນ. ເຖິງບໍ່ນີ້? ເຖິງຫຼັກນີ້ບໍ່? ໄປ ໂອ້ຍ ຮອດຕົວນີ້. ເຮັດປະຕູເຂົ້າຢູ່ໝ່ອງນີ້ເດີນີ້. ເອົາຫຼັກມາໃສ່ອີກອັນໜຶ່ງ. ອັນນີ້ເອົາສັງກະສີເກົ່າຕອກໃສ່ໂລດ ພໍກະເທີນ ເພາະວ່າປະຖິ້ມໄວ້ຊື່ໆຫັ້ນກະ ເອົາມາໃຊ້ເປັນປະໂຫຍດ. ເບິດແລ້ວບໍ່ຫຼັກ? ທີ່ເຈົ້າກໍເຄີຍປູກຜັກຂາຍຢູ່ບໍ່? ປູກກິນ. ໂດຍ ຢ້ານວ່າແບບຄືນ້ອງປູນານີ້ ລາວປູກແລ້ວລາວກະໃສ່ຖົງເລາະຂາຍພຸ້ນ ຮອດບ້ານດອກບ້ານດົງພຸ້ນໃດ໋ ລາວຍ່າງເລາະຂາຍ. ສວນຊິແລ້ວແຫຼະພີ່ນ້ອງເອີຍ ນ້ຳຍັງບໍ່ໄດ້ຢູ່. ໄດ້ແລ້ວ. ຄືສວນນີ້ເດ້ບາດນີ້. ເອົ້າ. ໃສ່ຕາໜ່າງນີ້ກໍງາມຢູ່ເດ້ເນາະ. ເຖິງບໍ່ຫຼັກຕົວນະ? ບໍ່ເຖິງຄັບ. ໂອ້ຍເນາະ ພໍດີຂຸດໃສ່ອີກຫຼັກໜຶ່ງຢູ່ຫາ ເຮັດເປັນປະຕູເຂົ້າເລີຍ ປິດເປີດ. ຫຼັກນີ້ແຫຼະມັນນ້ອຍໂພດເນາະ ຄັນມີຫຼັກໃຫຍ່ໃສ່ນີ້ ຊິທົນຢູ່ດອກພີ່ນ້ອງ ໄດ້ຮອດປີຢູ່ດອກ. ຢ້ານຫຼັກເຈົ້າໄດ້ຊິໄປກ່ອນ ມັນຫ້າວເບິດເລີຍ. ໂອ້ຍ ຢ້ານຜັກໝົດກ່ອນ. ຢ້ານຜັກເບິດກ່ອນ ເອົາເບິດແລ້ວກໍເຮົາກໍປູກຕໍ່ເລີຍ. ປູກໝາກເຜັດເນາະ. ປູກໝາກພິກ. ກໍປ່ຽນຫຼັກໃໝ່. ເອົາຫຼັກໃໝ່ມາແຊມໃສ່ເອົາ ໃຫ້ມັນຖີ່ກວ່ານີ້ຫຼັກ. ປູກໝາກພິກໝາກເຂືອໄວ້ກິນ ເຮົາຈັ່ງບໍ່ໄດ້ຊື້ເພິ່ນ ປະຢັດເງິນໃນກະເປົາໄປອີກເດ້. ຕອກສຸດແລ້ວເປັນຫຍັງ? ສຸດເດີ ບໍ່ໄດ້ມັນໄຫຼລົງເດ້ ເຈົ້າບໍ່ຕອກສຸດ. ໜ້ານີ້ນະອ່ອນໄປ. ໄມ້ມັນອ່ອນນະ ມັນເດ້ງພີ່ນ້ອງ ຕອກຍາກ. ໄດ້ແລ້ວ ມັນກະຢູ່ແລ້ວ. ນີ້ເອົາຫຼັກມາໃສ່ອີກອັນໜຶ່ງ ແລ້ວເຮັດເປັນປະຕູເລີຍ. ບໍ່ເຖິງຄັບ ພໍກະເທີນ. ຄັນໂລເຄິ່ງນີ້ງາມເນາະ ກິນນີ້. ນີ້ ນີ້ ສັງກະສີນີ້ ເຈົ້າບໍ່ໄດ້ໃຊ້ຫຍັງ ແຕ່ວ່າສັງກະສີນີ້ ອອກໄປຊື້ກໍພໍກະເທີນ ພີ່ນ້ອງ. ເຮັດແນວໃດບັດນີ້? ໃສ່ສັງກະສີ ໃສ່ສັງກະສີເອົາບໍ່? ຮະ? ໝູ່ກໍເປັນປະບັດ. ຫຼືວ່າດຽວຈັ່ງຊື້ມາໃສ່ໃໝ່ບໍ່? ເພາະວ່າມື້ນີ້ກໍຂຸດອັນນີ້ໄປກ່ອນກໍໄດ້ ຂຸດໜານຜັກຖ້າ ມື້ອື່ນລຸງເຮີມຊື້ໃນຜັກມາໃຫ້. ຄືແລ້ວ ຄືແລ້ວບັດນີ້. ວ່າໄກ່ກໍຍັງຊິເຂົ້າເນາະ ບໍ່ເຂົ້າດອກຊ່ຳນີ້. ບໍ່ຈັນໃຫ້ລົກຕໍ່ຢູ່ ຕໍ່ ລົກຕໍ່ໄປພຸ້ນ. ແມ່ນ ລາວວ່າຊິຊື້ໃຫ້. ລາວຊິຊື້ຫຍັງ? ແມ່ນ. ລາວຊິຊື້ແຍງໃຫ້ອີກ. ເອົາ ກໍລົກໄປແລ້ວແຫຼະຊະ ຜູ້ຄຸງຜູ້. ລາວບອກວ່າໃຫ້ລົກຕໍ່ໄປພຸ້ນບໍ່? ແມ່ນ ລາວວ່າຕໍ່ ລາວໃຫ້ຕໍ່ຢູ່ຕິ. ເຮັດແລ້ວແຫຼະຊະ ມັນຈັ່ງໄດ້ສວນໃຫຍ່ນະ ປູກໝາກຖົ່ວໝາກແຕງນຳ ປູ້ ຄຸງແດນໂລດ. ນີ້ນະ ຮົ້ວກະຂຶ້ນໄປປີນໄປຕັດເອົາໂລດນີ້. ປູກໝາກຖົ່ວໝາກແຕງໄວ້ກິນນຳ. ທາງບໍ່ຈັນເພິ່ນວ່າເພິ່ນຊິຊື້ມາໃຫ້ຢູ່ບໍ່ ຕາໜ່າງນີ້ນະ? ແມ່ນ ລາວວ່າຖ້າບໍ່ພໍຫັ້ນ ລາວໃຫ້ຕອນພຸ້ນ ລາວວ່າບໍ່ພໍຊິຊື້ມາ. ເນາະ ນ້ອງກໍໄດ້ຢູ່ ບໍ່ພໍຊ້ຳ. ເຈົ້າ ລາວບອກໃຫ້ເຮັດຄຸງຮອດໃສນະ? ພີ້ບໍ່? ລາວບອກໃຫ້ເຮັດຮອດພີ້. ຫັ້ນເດ ພໍດີຊື້ມາອີກໂລໜຶ່ງ ພໍດີງາມຊະບັດນີ້ເນາະ. ກັນຕໍ່ອອກຮອດພຸ້ນ. ອັນນີ້ກໍຂຸດໃສ່ອີກຫຼັກໜຶ່ງໄປເລີຍຊະໝ່ອງນີ້. ນີ້ ໃສ່ຫຼັກໜຶ່ງໄປເລີຍນີ້ ຂຸດຫຼັກໃສ່ເລີຍນີ້ ຫັ້ນຫຼັກໜຶ່ງ. ຕຳຫຍັງ? ຜ້າ. ຕະກີ້ໝ່ອງນີ້ກໍເຮັດສວນບໍ່ ຕະກີ້ນີ້? ນີ້ກໍ ບໍ່. ເກືອມາເນາະ. ກ່ຽວມາກໍຍັດໂລໜຶ່ງພໍດີ. ບ່າວຈັນລາວວ່າຊິຊື້ມາຕິ? ຂ້ອຍບໍ່ຮູ້ ຂ້ອຍບໍ່ຮູ້ ເຈົ້າບໍ່ບອກຂ້ອຍວ່າບ່າວຈັນຊິຊື້. ລາວວ່າໃຫ້ຕອນນີ້ ຂ້ອຍວ່າ ລາວວ່າພໍບໍ່ໂຕນີ້? ຈັກພໍຈັກບໍ່ ລາວວ່າຕໍ່ຮອດພີ້ ລາວວ່າ. ເຮັດໃຫ້ມັນກວ້າງ ລາວວ່າ. ລາວວ່າໃຫ້ເຈົ້າເອົາໂຕນັ້ນໃສ່ ຄັນມັນບໍ່ພໍ ລາວຊິຊື້ໃຫ້. ລາວເມືອແລ້ວເນາະ. ເປັນຫຍັງ ໃສ່ບາດ ໝູນທາງນີ້ແຫຼະ. ໄຄຢູ່ດອກມື້ນີ້ ມັນບໍ່ແດດປານໃດ ມັນບົດຢູ່ພີ່ນ້ອງ ໜ້າໜາວມາເດ້. ຮຽບຮ້ອຍບາດນີ້ ຕອກບາດນີ້ ອ້າວ. ເຮັດປະຕູບ່ອນນີ້ ເຮັດປະຕູໝ່ອງນີ້ໄດ້ບໍ່? ພໍດີໄດ້ເຮັດໝ່ອງນີ້ເລີຍຊະ ປິດເປີດເຂົ້າ ຕະປູມາຕອກໃສ່ເກາະເອົາ. ຕອກໂລດທາງລຸ່ມນີ້ ຕອກໂລດ ຕອກອັນນັ້ນແຕ່ທາງນີ້ ແລ້ວເຮົາກໍປ່ອຍປະລົງ. ເອົາຕະປູໃຫຍ່. ອີຫຍັງ ບໍ່ມີຕະປູບໍ່? ຕະປູໃຫຍ່ ນີ້ ນີ້ ດຶງເອົາຕົວນີ້ ເອົາຕົວນັ້ນໄປຕອກແທນນະ ເອົາຕະປູນ້ອຍໄປຕອກແທນ. ເອົາ ໄດ້ລະ ປະໄວ້ນີ້ລະກ່ອນ ໄປພັກຜ່ອນບາດນີ້ ມັນເບິດແລ້ວເດ້. ນີ້ກໍເຮັດປະຕູເຂົ້າເລີຍນີ້. ມີບໍ່? ໂອ້ ໂຕໃຫຍ່ດີເລາະນີ້. ນ້ອຍກວ່ານີ້ກໍບໍ່ມີເນາະ. ບໍ່ມີ ບໍ່ຢູ່ແລ້ວ. ໝ່ອງນີ້ເດີນີ້. ເຈົ້າໄປຕາມຕິໄລເຕະໝົດ. ໂອເຄ ໄດ້ແລ້ວ. ນ້ອງບຸດເປັນແນວໃດມື້ນີ້ ຄືໂສກຄືເສົ້າແທ້? ຮະ? ຄືຢາກໄຫ້ແທ້? ຈັກອັນໃດຢາກໄຫ້ ຈັກອັນໃດຢາກຫົວຕິ? ມີຫຍັງໃນໃຈບໍ່? ມີຫຍັງໃນອຸກອັ່ງໃຈບໍ່? ບໍ່. ຄືໜ້າຕາໂສກເສົ້າແທ້? ຮະ? ປົກກະຕິ. ປົກກະຕິບໍ່? ໂດຍ. ໜ້າເປັນແບບນີ້ເນາະ. ໂດຍ. ຄືຈະວ່າໂສກເສົ້າຫັ້ນນະ. ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ ໄປພີ່ນ້ອງເອີຍ.